ດື່ມ ເຫັນ FC ບາງຄົນບໍ່ເຂົ້າໃຈ ບາງຄົນເຂົ້າໃຈ ກະຢາກຈະມາແຈ້ງໃຫ້ FC ຮູ້ໄປນຳກັນ ກະນ້ອງດື່ມຍັງບໍ່ມີແຟນ. ອໍ ເປັນຄົນໄມ່ສວຍ ເປັນຄົນໄມ່ລວຍ ເປັນຄົນຊື່ໆ ເປັນຄົນທີ່ໄມ່ທັນຄົນ ໃຄຢາກຈະມີແຟນກໍຍິນດີນຳ ດີໃຈນຳ ຢາກຈະມາແຈ້ງໃຫ້ FC ຮູ້ລະ ກໍຂອບອົກຂອບໃຈທາງ FC ທຸກໆທ່ານ ແລະ ຜູ້ໃຫຍ່ໃຈບຸນທຸກໆທ່ານ ແລະ ທີມງານທີ່ເປັນຫ່ວງຮັກແພງນ້ອງດື່ມໂດຍມາຕະຫຼອດ ແລະ ສົ່ງກຳລັງໃຈໃຫ້ນ້ອງດື່ມໂດຍມາຕະຫຼອດ ບໍ່ຖິ້ມບໍ່ປະກັນໃຫ້ນ້ອງດື່ມ. ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆຍິ່ງໆຂຶ້ນໄປລະ ແລະກະຢາກຈະຝາກບອກແມ່ໆທຸກໆທ່ານທີ່ຮັກແພງນ້ອງດື່ມໂດຍມາຕະຫຼອດ ບໍ່ຖິ້ມບໍ່ປະນ້ອງດື່ມ ທີ່ຢູ່ຂ້າງໆນ້ອງດື່ມໂດຍມາຕະຫຼອດ ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ ສາທຸ. ໂດຍ ຢ່າງດີເນາະ. ເອົາ ສຸດທ້າຍທ້າຍສຸດ ບ່າວຝົນກໍຂໍອວຍພອນສະບາຍດີປີໃໝ່ ຟ້າໃໝ່ ກໍຂໍໃຫ້ທຸກໆຄົນ ຜູ້ໃຫຍ່ໃຈບຸນທຸກໆຄົນ FC ທຸກໆຄົນ ປີໃໝ່ນີ້ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ໂອເຄ ຕັດພາບມາທີ່ບ້ານອາລີ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງ ຫຼືວ່າບ້ານຂອງນ້ອງດື່ມ ເພາະບ່າວຝົນກໍດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ແຕ່ວ່າກະມື້ນັ້ນກະແວ່ມາຫາຢູ່ ແຕ່ວ່າບ່າວຝົນກະບໍ່ໄດ້ຖ່າຍ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເບິ່ງ ແຕ່ວ່າເປັນທາງບ່າວເຈັບເພິ່ນໄດ້ອັບເດດເນາະພີ່ນ້ອງ. ຕອນນີ້ກະຢູ່ເຮືອນຄົວນ້ອງດື່ມ ນ້ອງດື່ມບໍ່ຮູ້ເພິ່ນເຮັດຫຍັງ ໜ້າຈະແມ່ນເຮັດກິນ ແຕ່ງຄົວກິນນີ້ແຫຼະພີ່ນ້ອງ ໂຕຄົນດຽວອີກ. ເອົ້າ ກ່ອນຊິໄປຫານ້ອງດື່ມ ກໍກາບທັກທາຍສະບາຍດີປີໃໝ່ເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ມື້ນີ້ເປັນມື້ດີເນາະ ວ່າທາງບ່າວຝົນກໍຮູ້ສຶກວ່າໃນໂຕກໍຄືວ່າຢາກດີແດ່ ວານນີ້ວິນຫົວແຮງເນາະພີ່ນ້ອງ. ມີແຕ່ວ່າປີໃໝ່ ມື້ໃໝ່ກໍຂໍໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີ ແລ້ວກໍພ້ອມທັງ FC ຜູ້ໃຫຍ່ໃຈບຸນທຸກໆທ່ານ ແລ້ວກໍໂຕບ່າວຝົນເອງ ແລ້ວກໍນ້ອງດື່ມເນາະ ຈົ່ງມີແຕ່ສຸຂະພາບແຂງແຮງ ມີແຕ່ຄວາມສຸກຄວາມຈະເລີນເນາະ. ບໍ່ຮູ້ວ່ານ້ອງດື່ມເພິ່ນເຮັດຫຍັງກິນເນາະພີ່ນ້ອງ ດຽວບ່າວຝົນກໍຊິຖ່າຍ ຊິອັບເດດໃຫ້ເບິ່ງວ່ານ້ອງເພິ່ນເຮັດຫຍັງກິນ. ໄປພີ່ນ້ອງ ໄປເບິ່ງນຳກັນ ໄປ ມືກ້ອງ. ສະບາຍດີເດີອ້າຍພອນ. ໂດຍ ໂດຍ ໂດຍ. ໂອ້ ເກີບແມ່ເພິ່ນ ເກີບແມ່ພິມ ເພິ່ນຝາກມາໃຫ້ເນາະ ງາມຫຼາຍ. ປະຢູ່ນີ້ຢ້ານເຂົາລັກຢູ່ນະ. ຢູ່ໃສເດ້ ວ່າປະ ຢ້ານເຂົາລັກຢູ່ ບໍ່ຕົກດອກ. ໄປ ມືກ້ອງຂຶ້ນມາ ຊິຖ່າຍກ່ອນ. ສະບາຍດີເດີອ້າຍຝົນ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ໂດຍ ປ້າ ໂອ້ ຕຳ ບ່າວຝົນຕຳອັນນີ້ເນາະ ວິນຫົວຕື່ມອີກບາດນີ້. ເຮັດຫຍັງກິນນ້ອງ? ຫອຍ ຫອຍ ຂົ້ວຫອຍ ປາໂທ້ ແຕ່ແຊບເນາະ. ກິນເຂົ້າກິນນ້ຳແລ້ວບໍ່ອ້າຍຝົນ? ຍັງນີ້ແຫຼະ ຍັງກິນເຂົ້າ. ໂດຍ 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 ກິນແລ້ວມື້ນີ້ຫິວ. ບໍ່ເປັນຫຍັງຕິ ອ້າຍມາກິນເຂົ້າ? ກິນໄດ້ ດົນເທື່ອເນາະ ດີໃຈ ມາຫານ້ອງເພິ່ນ. ບໍ່ ເຂົ້າເຊົ້າບໍ່ນີ້? ເຂົ້າທ່ຽງ ເຂົ້າທ່ຽງ. ໂດຍ ແມ່ນແລ້ວ ອັນນີ້ກໍ 11 12 ໂມງ. ທີ່ແທ້ບ່າວຝົນກໍຊິມາຫາແຕ່ເຊົ້າ ມານີ້ລູກພີ່ ຊິມາຫາແຕ່ເຊົ້າຫັ້ນແຫຼະ ແຕ່ວ່າພຸ້ນໄປວຽກນອກໜ້ອຍໜຶ່ງ. ສຸກແລ້ວ ສຸກແລ້ວບໍ່? ມື້ນີ້ກໍໜ້າຈະໄດ້ກິນຝີມືນ້ອງເດີມ. ຂຶ້ນກິນເຂົ້າກິນນ້ຳຢູ່ເທິງເຮືອນ. ໂດຍ ໂດຍ ໂດຍ. ເຮັດໂລດນະ ເຈົ້າຊິເຮັດແນວໃດກໍເຮັດ ບ່າວຝົນຊິຢືນເບິ່ງ. ເອົາຖ້ວຍ ອີຫຍັງນີ້ ຖ້ວຍ. ໂດຍ. ຖ້ວຍບ່ວງເນາະ ເປັນລະບົບລະບຽບ. ຖ້ວຍງາມແທ້ ເອົາມາແຕ່ໃສນີ້ ຊື້ມາໃສ? ແມ່ໃຫ້. ໂອ້ ແມ່ພິມບໍ່ ຫຼືວ່າແມ່ເພັນ? ແມ່ເພັນ. ແມ່ເພັນ ແມ່ເພັນ ແມ່ພຽນບໍ່? ໂດຍ. ມີຫຍັງໃຫ້ຊ່ອຍບໍ່? ອັນນີ້ອີວັກກະເບາະແລລັງນາ ອັນມາຕິງອກະເລົາກະເລົາກັນດັນນາ. ເອີ ນັ້ນນະ ເຮັດຕ່າງກໍໄດ້ ແລ້ວແຕ່ຕາມຄວາມສະດວກ ນ້ອງມັກກິນແນວໃດຫັ້ນນະ. ອ້າຍກໍຊິກິນແບບຄືນ້ອງກິນຫັ້ນແຫຼະ ມັນຄືກັນຫັ້ນແຫຼະ. ຢາກໃຫ້ແບບໃດອ້າຍຢາກກິນ ແນວໃດກໍໄດ້ ເອົາຕາມໃຈນ້ອງ. ກິນກໍໄດ້ ກິນອັນນີ້ປົກ. ນ້ອງເດີມເຮັດໃຫ້ກິນມື້ນີ້ ໂຊກດີຂອງບ່າວຝົນແຫຼະມື້ນີ້. ລະວັງມັນໄໝ້ເດ້ ມັນຮ້ອນ ສາດມັນໄໝ້. ບໍ່ເປັນຫຍັງ. It's nothing. ອັນນີ້ໝໍກໍພໍດີ ລອງຊີມອີຫຍັງບໍ່ພໍດີຊິໃສ່ເຕີມ. ເບິ່ງຊິຊີມ. ໂອ້ ໄປຫາເອງບໍ່ນີ້? ໂດຍ. ຄືຫຼາຍແທ້ ຫຼາຍ ພີ່ນ້ອງເອີຍ ເບິ່ງນີ້ ຂົ້ວຫອຍ ເປັນ 100 ກວ່າໂຕ 200-300 ບໍ່ຈັກນີ້ ຫຼາຍເນາະ. ເບິ່ງຊິຊີມກ່ອນ. ມັກກິນຫອຍບໍ່? ໂດຍ. ຂໍອະນຸຍາດຊີມເດີພີ່ນ້ອງ. ຊີມອີຫຍັງບໍ່ພໍດີຊິຕື່ມໃສ່. ເຈັບອັນນີ້ ເຈັບປາກ ໄດ້ແລ້ວ. ຂໍອະນຸຍາດໃຊ້ມື ລ້າງແລ້ວ ລ້າງມາແຕ່ເຮືອນພຸ້ນລະ. ຄວັນໄຟກໍລຸກ. ອີຫຍັງບໍ່ພໍດີ? ແຊບພີ່ນ້ອງ ໄດ້ແລ້ວ ແຊບ. ອັນນີ້ກໍໄດ້ພໍດີ ຈຸກຕື່ມ. ແຊບ ໄດ້ແລ້ວ ພໍດີແລ້ວ ສຳລັບອ້າຍເດ້ ພໍດີແລ້ວ. ພໍດີ ຕັກເລີຍ. ຕັກໃສ່ນີ້ແລ້ວກິນນຳກັນ ແນວນັ້ນກໍໄດ້ເນາະ. ໂດຍ. ແລ້ວກໍມີແຕ່ ມາຢ້ຽມມາຢາມທາງນ້ອງເພິ່ນ ດົນແລ້ວ ບ່າວຝົນກໍບໍ່ໄດ້ມາອັບເດດ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ນ້ອງຈັດງານບຸນບ້ານພຸ້ນແຫຼະ ທ້າຍສຸດເນາະ ບ່າວຝົນ ລ່າສຸດກໍແມ່ນມື້ນັ້ນແຫຼະ. ແຕ່ວ່າສອງສາມມື້ນີ້ ບ່າວເຈັດເພິ່ນໄດ້ມາ. ໃຫ້ສາວ ໃຫ້ໃຜ? ປ້າ ວ່າຊິມາຫຼິ້ນເຂົ້າດາວ. ໂອ້ ປ້າຊິມານີ້ບໍ່? ໂດຍ. ເອົາໄວ້ກິນແລງກໍໄດ້. ປ້າຂໍ ໂອ້ ສັກເຮັດແດງນີ້ແຕ່ລະສະຫັກ. ຢູ່ໃສເຂົ້າເຈົ້າ ປະເຂົ້າກິນ ຢູ່ເທິງ. ບັດເຂົ້າໜຽວຫຍັງກໍປະຢູ່ເທິງບໍ່? ໂດຍ. ກະສອບເຂົ້າຫັ້ນ ສອບກໍຢູ່ເທິງ. ເອີ ຄິດວ່າປະຢູ່ລຸ່ມເນາະ ພີ່ນ້ອງ. ເບິ່ງເຮືອນຊານກໍປະຢູ່ລຸ່ມ ມີແຕ່ເຂົາມາລັກເອົາຫັ້ນລະ. ໂດຍ. ເປັນປ່ອງຢູ່ນີ້ ລະວັງເດ້ ໄຟນີ້ ບໍ່ໃຫ້ມັນລຸກມັນລາມມານີ້ ເຫັນບໍ່ນີ້ ໄຟບໍ່ລຸກນີ້. ໂດຍ. ມັນເປັນອັນໃດຕົວນີ້ ຄືເປັນອັນ ຕອນນັ້ນໄຟໄໝ້ຕົວນີ້ ຖືກຕົວນີ້ເລີຍ. ເຈົ້າເຮັດພື້ນນີ້ ມັນຕິດເດ້ຢູ່ນີ້ ເວລາມັນຕິດແລ້ວເຈົ້າບໍ່ຢູ່ເຮືອນ ມັນກໍລາມມານີ້ ມີແຕ່ຫົດ. ບັດເວລາໜືມອີກ ບັດເຊົາເຮັດຂອງກິນລະຫົດ ເລີຍຫົດເອົາ ມັນຈັ່ງປ້ອງກັນເຮົາເອງ. ໂດຍ. ເຊບເຮົາເອງ ເຊບເຮືອນເຊບຊານ. ໄປ ພີ່ນ້ອງ ເອົາໂທລະສັບນ້ອງເດີມບໍ່ນີ້? ໂດຍ. ຊິເອົາຂຶ້ນໃຫ້. ໂດຍ. ໄປ ໄປລູກພີ່ ອັດປະຕູໜ່ອຍເດີ ມືກ້ອງ. ມາ ຊິຕັກໃຫ້ນ້ອງເດີມ. ຜູ້ໃດໜຶ້ງເຂົ້ານີ້ ຫຸງເຂົ້ານີ້ ນ້ອງເດີມບໍ່? ເດີມ. ເຂົ້າເອົາມາໃສນີ້ ຊື້ບໍ່? ຊື້. ຊື້ເອງ. ໂດຍ. ກິນຫຼາຍໆ ນ້ອງເດີມ ດຽວຈ່ອຍ. ດຽວແມ່ເພິ່ນມາແຕ່ພຸ້ນ ຊິວ່າຈ່ອຍ ນ້ອງເດີມຈ່ອຍ ຂາດສານອາຫານ. ຂອບໃຈ ຊິວ່າຂອບຄຸນ. ຂອບຄຸນກໍໄດ້ ຂອບໃຈກໍດີ ຄືກັນເນາະ ຄວາມໝາຍດຽວກັນ. ບໍ່ມີໄມ້ເນາະ ຄັນມີໄມ້ຊິຕັ້ງໄວ້ແລ້ວກິນເຂົ້າ ເພາະມືກ້ອງນີ້ກໍກືນນ້ຳລາຍຢູ່ ຢາກຊິມອາຫານນ້ອງເດີມ. ເອົາ ນ້ອງເດີມ ຂໍອະນຸຍາດເດີພີ່ນ້ອງ ກິນເຂົ້າຢູ່ທີ່ບ້ານນ້ອງເດີມມື້ນີ້. ມາເດີພີ່ນ້ອງ ມາກິນເຂົ້າເບິດສູ່ຄູ່ສູ່ຄົນ ມາກິນກັບບ່າວຝົນ ແລະກັນນ້ອງເດີມເນາະ. ນ້ອງເພິ່ນເຮັດຂົ້ວຫອຍ ຫອຍເຊີຣີ ປະມານນັ້ນ ບໍ່ກໍຫອຍປັງ ບໍ່ ບ່າວຝົນກໍບໍ່ແນ່ໃຈ. ເປັນຕາກິນເນາະ. ມາເດີ ມາກິນເຂົ້ານຳກັນ FC ທຸກຄົນ ຜູ້ໃຫຍ່ໃຈບຸນທຸກທ່ານ. ມືກ້ອງ ມືກ້ອງ ຈະໜ້ອຍເນາະ ມືກ້ອງ. ກິນ ກິນ ກິນ. ໂດຍ ກິນກ່ອນ ມືກ້ອງນ້ອຍໃຈ. ໄປເກັບຢູ່ໃສຫອຍ? ຫ້ວຍໂທນ. ຫ້ວຍໂທນ? ໂດຍ. ແຖວໃດຫ້ວຍໂທນ? ໂອ້ ນີ້ໃກ້ໆນີ້ບໍ່? ໂດຍ. ຫຼາຍບໍ່? ຫຼາຍ ແຕ່ວ່າມີປິງ ປິງກໍຫຼາຍ. ເຫັນບໍ່ວານ ຕອນໄປຫາເຫັນບໍ່ປິງ? ເຫັນ. ຈັບນ້ອງເດີມຢູ່ບໍ່? ບໍ່ ເພາະວ່ານ້ອງເດີມຍ່າງໄວ ຈວດໆໆໆ. ໂອ້ ນ້ອງຍ່າງຈວດໆເລີຍ. ໂດຍ. ແຊບ. ຕອນແລງປາຕີຢູ່ນີ້. ປາຕີ ມີຫຍັງມາກິນຢູ່ນີ້ ສະຫຼອງ? ຫຼານ ພີ່ຊາຍຈາກທາງໄທ ແຟນຂອງຫຼານວ່າຢາກລ້ຽງເດັກນ້ອຍ ເດັກໆແຖວນີ້ ແລ້ວກະ ແມ່ນບໍ່? ຜູ້ນັ້ນບໍ່? ໂດຍ ແລ້ວກະນ້ອງເດີມ ລະ ກິນເຂົ້າເດີ ເອີ ເຮີ້ຍ ຖ່າຍ ເອົາຊິໄປທາງໃດກໍຖ່າຍທາງນັ້ນ. ມາແຕ່ໄທບໍ່? ໂດຍ. ລະ ເປັນແຟນຂອງຜູ້ໃດ? ເປັນແຟນຂອງຫຼານ. ອໍ ຂອງຫຼານເນາະ. ລາວມານີ້ຈັກມື້ລະ? ຫຼາຍມື້. ລາວຢູ່ໃສບ້ານ? ຢູ່ກຸງເທບເນາະ. ໂດຍ ຢູ່ກຸງເທບ. ຂໍອະນຸຍາດເດີພີ່ນ້ອງ ກິນເຂົ້າໄປນຳ ແລ້ວກໍເວົ້າລົມເລື່ອງກັບນ້ອງເດີມໄປນຳເນາະ. ກໍຢາກໃຫ້ອ້າຍໃຫ້ພອນມາຫຼິ້ນນຳ ຖ້າບໍ່ວ່າງກໍບໍ່ເປັນຫຍັງ. ໂດຍ ໂດຍ. ວານນີ້ໄປໃສ? ຮະ? ວານນີ້ໄປໃສ? ວານນີ້ບໍ່? ແມ່ນ. ບໍ່ໄດ້ໄປໃສ. ຢູ່ເຮືອນເນາະ. ໂດຍ. ດີແລ້ວ ກິນຫອຍ. ໂດຍ ພັກແດ່ ນີ້ຊິໄປແຕ່ວຽກຫຼາຍ. ໂດຍ. ເພິ່ນບໍ່ສະບາຍ ເຮົາຄືເກົ່າ ເຮັດວຽກຫຼາຍແລ້ວກໍບໍ່ສະບາຍ ກໍເງິນທີ່ເຮົາໄປເຮັດວຽກກໍສຸດທ້າຍກໍເອົາໄປປິ່ນໄປປົວນະ. ກິນໃຫ້ອີ່ມ. ເບິດແລ້ວແຫຼະນີ້ ມັກຄືກັນ. ກິນ. ມືກ້ອງກໍກືນນ້ຳລາຍລະ ຫິວເຂົ້າບໍ່ຈັກ. ຄືຊິບໍ່ເປັນຫຍັງດອກເນາະ ມາກິນເຂົ້ານ້ອງເດີມ. ບໍ່ເປັນຫຍັງ ກິນກໍດີໃຈ. ມາຢ້ຽມມາຢາມທາງນ້ອງເພິ່ນ. ຢຸດ ມືກ້ອງ ກິນເຂົ້າກ່ອນ. ໂອເຄ ພໍ່ແມ່ພີ່ນ້ອງ ອະນຸຍາດກິນເຂົ້າກ່ອນເນາະ ແລ້ວກໍບ່າວຝົນຊິຖ່າຍອີກເທື່ອໜຶ່ງ. ຢຸດກ້ອງ. ໂອເຄເນາະ ພີ່ນ້ອງ ຕັດພາບມາອີກເທື່ອໜຶ່ງ. ທາງບ່າວຝົນ ແລ້ວກະນ້ອງເດີມ ແລ້ວກະມືກ້ອງກໍໄດ້ຮັບປະທານອາຫານເນາະ ຢູ່ທີ່ບ້ານນ້ອງເດີມເປັນທີ່ຮຽບຮ້ອຍ ແລ້ວກະທາງນ້ອງເພິ່ນກໍໄດ້ມັດໄດ້ມ້ຽນ ແຕ່ວ່າທາງບ່າວຝົນກໍບໍ່ໄດ້ຖ່າຍໃຫ້ເບິ່ງເນາະ. ມີແຕ່ວ່າທາງເຮົາກໍກິນເຂົ້າຮຽບຮ້ອຍ ອີ່ມທ້ອງ ແຊບຫຼາຍ. ໂດຍ. ຂົ້ວຫອຍ ໂອ້ ນ້ອງເດີມເຮັດເປັນເສີຍ. ຂົ້ວຫອຍເຊີຣີ ຫຼືວ່າທາງລາວເຮົາກໍຫອຍປາກກວ້າງ ປະມານນັ້ນແຫຼະ. ມື້ແລງກໍເຂົ້າດາວ. ໂດຍ. ປີເກົ່າຜ່ານໄປ ປີໃໝ່ເຂົ້າມາ. ໂດຍ. ເນາະ. ໂດຍ. ນ້ອງເດີມຄືຊິເຄີຍແບບສະຫຼອງບໍ່ ເທດສະການມື້ເຂົ້າດາວ ເຄີຍຢູ່ບໍ່? ມື້ແລງ ມື້ແລງ ຄັ້ງແລກເລີຍ. ຢູ່ທີ່ບ້ານເນາະ. ໂດຍ. ຄິດວ່າເມືອຢູ່ພຸ້ນແຫຼະ ນຳເອື້ອຍ ນຳນ້ອງ ນຳພີ່ນ້ອງຢູ່ທົ່ງວາຍ ເພິ່ນວ່າຊິໄປເຂົ້າດາວຢູ່ຫັ້ນ. ຢູ່ນີ້ ຢູ່ນີ້ເນາະ. ໂດຍ. ກໍມີໝູ່ມາຫຼິ້ນນຳຢູ່ບໍ່ມື້ແລງ? ມີ. ເອື້ອຍເຊັມ ອ້າຍຄົນຫຼໍ່ ແລະເດັກໆ ແລ້ວກະແຟນຂອງຫຼານ ແລະຫຼານ ແລະພີ່ສາວ ປ້າ. ແຟນຂອງຫຼານ ບໍ່ແມ່ນຂອງນ້ອງເດີມຕິ? ຂອງຫຼານເນາະ ຂອງຫຼານນ້ອງເດີມແມ່ນບໍ່? ໂດຍ ແຟນ ນ້ອງເດີມ ຫຼາຍຄົນບໍ່ເຂົ້າໃຈ ແຟນຂອງຫຼານຂອງນ້ອງເດີມຫັ້ນແຫຼະ. ແຟນ ພີ່ຊາຍລ້ຽງ. ພີ່ຊາຍມາແຕ່ໄທພຸ້ນ. ໂດຍ. ພີ່ຊາຍເພິ່ນອາສາລ້ຽງມື້ແລງ. ໂດຍ. ເຫັນອ້າຍເພິ່ນຢູ່ລຸ່ມ ຄົນໄທນີ້ແຫຼະພີ່ນ້ອງ ເປັນພີ່ຊາຍ ເພິ່ນມາຫຼິ້ນຢູ່ທີ່ບ້ານນ້ອງເດີມຫັ້ນແຫຼະ. ໂດຍ. ເພິ່ນຊິຈັດລ້ຽງມື້ແລງຢູ່ເຮືອນນ້ອງເດີມບໍ່? ໂດຍ. ເພິ່ນຊິມາສະຫຼອງຢູ່ນີ້ແຫຼະ ຢູ່ທີ່ບ້ານນ້ອງເດີມເນາະ. ບ່າວຝົນກໍຂຶ້ນມາແລ້ວກໍເຫັນລາວຢູ່ ຄົນໄທເນາະ ຢູ່ກຸງເທບມະຫານະຄອນ. ລາວຊື່ຫຍັງ? ຊື່ຈາ ພີ່ຈາ. ພີ່ຈາ. ໂດຍ. ພີ່ຈາເນາະພີ່ນ້ອງ ກຸງເທບມະຫານະຄອນ ຕາມບ່າວຝົນໄດ້ຖາມຄ່າວໆເນາະ. ໂດຍ. ກໍດີຄືກັນ ແຕ່ວ່າກິນກໍໃຫ້ມີສະຕິຫັ້ນແຫຼະ. ໂດຍ. ອ້າຍກໍເຕືອນເປັນຫ່ວງນ້ອງຫັ້ນແຫຼະ ກິນບໍ່ໃຫ້ກິນຈົນເກີນຫັ້ນນະ. ສົມມຸດວ່າກິນຂອງມຶນເມົາ ບໍ່ ນ້ອງເດີມບໍ່ໄດ້ກິນ. ແມ່ນ ຕອນນັ້ນ ແມ່ນ ເຜື່ອໄວ້ຫັ້ນນະ ແບບເຕືອນ ຕັກເຕືອນ. ໂດຍ. ສົມມຸດວ່າກິນອີ່ຫຍັງກໍຢ່ານະ ກິນອີ່ຫຍັງກໍແລ້ວແຕ່ ຕົວຢ່າງເປັນຕົ້ນກໍແມ່ນຂອງມຶນເມົາ ເປັນຕົ້ນກໍເຫຼົ້າເບຍເນາະ ເຮົາກິນພໍປະມານ ບໍ່ຕ້ອງ ໂດຍ. ເຮົາກິນເບຍ ແຕ່ບໍ່ຕ້ອງໃຫ້ເບຍກິນເຮົາ ເຮົາກິນເບຍໜ້ອຍໜຶ່ງ ກໍແລ້ວ ຄັນເຮົາກິນຫຼາຍເບຍມັນຈະກິນເຮົາເດ້. ໂດຍ. ມັນກິນເດ້ ເປັນພະຍາດບໍ່ ເຮັດໃຫ້ເຮົາເມົາ ເຮົາກໍສະຕິແຕກແນວນີ້ແນວນັ້ນຫັ້ນແຫຼະ. ໂດຍ. ກິນເບຍ ບໍ່ໃຫ້ເບຍກິນເຮົາ. ແລ້ວກໍປີໃໝ່ ມື້ອື່ນກໍໜ້າຈະ ມື້ນີ້ກໍ 31 ມື້ອື່ນວັນທີ 1 ກໍປີໃໝ່. ບ່າວຝົນກໍບໍ່ໄດ້ມີຫຍັງ ມີແຕ່ມາອວຍພອນໃຫ້ນ້ອງເດີມຄືເກົ່າຫັ້ນແຫຼະ. ໂດຍ ຂອບໃຈຫຼາຍໆ ອ້າຍຝົນກໍເຊັ່ນກັນເດີ. ໃຫ້ເປັນຄົນເກົ່າຫັ້ນແຫຼະ ຄົນທີ່ວ່າເປັນຄົນດີນະ ຄືນ້ອງເດີມກໍເປັນຄົນດີ ຕາມທີ່ບ່າວຝົນໄດ້ເຫັນມາຕະຫຼອດເນາະ ເພາະບ່າວຝົນກໍໄດ້ຮູ້ໄດ້ເຫັນນ້ອງພຸ້ນແຫຼະ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບໍ່ທັນໄດ້ເຮືອນໄດ້ຊານດອກ ບ່າວຝົນກໍຮູ້ຢູ່. ເພາະວ່າຂອງພີ່ສາວຂອງນ້ອງເດີມກໍໄປເອົາ ອ້າວ ບໍ່ແມ່ນ ນ້າບ່າວຂອງບ່າວຝົນ ເປັນນ້າບ່າວຂອງບ່າວຝົນເນາະ ເປັນພີ່ນ້ອງ ຍາດພີ່ນ້ອງຂອງບ່າວຝົນຫັ້ນແຫຼະ. ກໍເລີຍໄດ້ເຫັນທາງນ້ອງເດີມເພິ່ນ ໄດ້ໄປມາສູ່ແວ່ຫາກັນຫັ້ນແຫຼະ ຢູ່ນີ້ ຢູ່ບ້ານພີ່ສາວ ຢູ່ທົ່ງຫວາຍພຸ້ນແຫຼະ. ແລ້ວກໍຄືອ້າຍເວົ້າ ເປັນຄົນເກົ່າ ຄົນເກົ່າ ຄົນດີ ແຕ່ວ່າຊິວ່າເປັນຄົນເກົ່າກໍຊິຢູ່ຈຸດເກົ່າກໍບໍ່ແມ່ນເນາະພີ່ນ້ອງ ເປັນຄົນເກົ່າຄົນໃໝ່ກໍຢ່າ ແຕ່ວ່າໃຫ້ເປັນຄົນດີ. ໂດຍ. ຄົນດີ ເຮົາເຮັດດີ ຄືຜ່ານມານ້ອງກໍເປັນຄົນດີ ຕໍ່ໆໄປກໍຍຶດໜຽວຄວາມດີຫັ້ນເອົາໄວ້ ເປັນຄົນທີ່ວ່າແນວໃດຄົນອື່ນຮັກ ຄົນອື່ນແພງ ຄືພວກແມ່ໆເພິ່ນໄດ້ຕິດຕາມນ້ອງເພິ່ນກໍຕະຫຼອດເນາະ ຊິເຂົ້າ 2 ປີແລ້ວຈັກເນາະນ້ອງເດີມ ນັບຕັ້ງແຕ່ໄດ້ເຮືອນນີ້ຈັກປີລະ ໄດ້ບໍ່ປີໜຶ່ງ? ປີໜຶ່ງ. ປີ ຫຼືວ່າປີປາຍນີ້ແຫຼະ. ຄັນເຂົ້າປີ 2026 ກໍ 2 ປີ. ຮະ? ຄັນເຂົ້າປີ 2026 ກໍ 2 ປີ. ໂດຍ. ຫັ້ນເດ ພວກແມ່ໆເພິ່ນກໍບໍ່ໄດ້ປາດບໍ່ໄດ້ຖິ້ມນ້ອງ ຕັ້ງແຕ່ພຸ້ນແຫຼະຈົນຮອດມື້ນີ້. ໂດຍ. ຖືວ່າລາວກໍທີ່ສຸດລະ ຈັກໜ້ອຍລາວກໍມາຢາມ ວັນທີ 3 ວັນທີ 4 ນີ້ ທາງແມ່ພິມ ແມ່ເພັນ ແມ່ພຽນ ແມ່ເພັນບໍ່? ແມ່ພິມກັບແມ່ເພັນ ທີ່ລົງມາເນາະ ລາວໃຕ້ນະ ມາຢ້ຽມມາຢາມທາງທີມງານສາຍບຸນ ແລ້ວກະລູກສາວເພິ່ນ ກໍຄືນ້ອງເດີມເນາະພີ່ນ້ອງ ລູກສາວລູກຮັກນີ້ແຫຼະ ລູກແພງ ທາງແມ່ພິມເພິ່ນ ກະບໍ່ໄດ້ມີຫຍັງມາບອກມາສອນດອກ ມີແຕ່ປີໃໝ່ ແລ້ວກໍສຸຂະພາບແຂງແຮງ ຄວາມເຈັບບໍ່ໄດ້ເນາະ ທາງນ້ອງເພິ່ນໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໂດຍ ໃຫ້ເຈີແຕ່ສິ່ງດີໆ ເຈີແຕ່ສິ່ງໃໝ່ໆ ເຈີແຕ່ສິ່ງ ຈັກຊິວ່າແນວໃດເນາະ ປີໃໝ່ນີ້ກໍໄດ້ ມີແຕ່ສິ່ງດີໆເຂົ້າມາໃນຊີວິດຫັ້ນແຫຼະ ໂດຍ ບໍ່ເຈັບບໍ່ໄຂ້ບໍ່ຈົນເນາະ ຖືກພຸ້ນລະ ຫວຍພຸ້ນລະ ເລກຖືກຫວຍ ເຮັດຫຍັງເຮັດສວນກໍໃຫ້ດົກ ໃຫ້ມີໝາກຫຼາຍ ໆ ໂດຍ. ບໍ່ໃຫ້ມັນຫ່ຽວ ໃຫ້ງົວໃຫ້ຄວາຍເຂົ້າໄປກິນຢູ່ຫັ້ນບໍ່ອີກເນາະ. ຕົວໃດມັນບໍ່ດີກໍຖິ້ມໃນປີເກົ່າ. ໂດຍ. ຕົວໃດມັນດີເຮົາກໍໄປໃຊ້ໃນອະນາຄົດ ຫຼືວ່າໃນປີໃໝ່. ຕົວໃດບໍ່ດີກໍຖິ້ມ ຕ້ອງຢຸດ ເຮົາຢຸດໄວ້ ໂດຍ ມັນຊິມີຜົນຕໍ່ເຮົາເອງ ມັນຊິເຈັບ ມັນຊິລຳບາກເຮົາເອງຫັ້ນແຫຼະ ມີແຕ່ຖິ້ມຊະກັບປີເກົ່າເດີ. ໂດຍ. ແລ້ວກະມີຫຍັງນ້ອງເດີມວ່າຊິບອກນ້ອງຢານີ້? ກະນ້ອງເດີມເຫັນ FC ບາງຄົນບໍ່ເຂົ້າໃຈ ບາງຄົນເຂົ້າໃຈ ກະຢາກຈະມາແຈ້ງໃຫ້ FC ຮູ້ໄປນຳກັນ ກະນ້ອງເດີມຍັງບໍ່ມີແຟນ. ອໍ. ເປັນຄົນໄມ່ສວຍ ເປັນຄົນໄມ່ລວຍ ເປັນຄົນຊື່ໆ ເປັນຄົນທີ່ໄມ່ທັນຄົນ ໃຄຢາກຈະມີແຟນກໍຍິນດີນຳ ດີໃຈນຳ ຢາກຈະມາແຈ້ງໃຫ້ FC ຮູ້ລະ ກະຂອບອົກຂອບໃຈທາງ FC ທຸກໆທ່ານ ແລະ ຜູ້ໃຫຍ່ໃຈບຸນທຸກໆທ່ານ ແລະ ທີມງານທີ່ເປັນຫ່ວງຮັກແພງນ້ອງເດີມໂດຍມາຕະຫຼອດ ແລະ ສົ່ງກຳລັງໃຈໃຫ້ນ້ອງເດີມໂດຍມາຕະຫຼອດ ທີ່ບໍ່ຖິ້ມບໍ່ປະກັນໃຫ້ນ້ອງເດີມ. ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປລະ ແລະກະຢາກຈະຝາກບອກແມ່ໆທຸກໆທ່ານທີ່ຮັກແພງນ້ອງເດີມໂດຍມາຕະຫຼອດ ບໍ່ຖິ້ມບໍ່ປະນ້ອງເດີມ ທີ່ຢູ່ຂ້າງໆນ້ອງເດີມໂດຍມາຕະຫຼອດ ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ ສາທຸ. ໂດຍ. ໂດດດ່ຽວເນາະນ້ອງເດີມ ຢູ່ຜູ້ດຽວອີກ. ເຮືອນບ່າວຝົນກໍພຸ້ນລະ 10 ຄົນພຸ້ນວ່າຈ້ະ ເດີມຢູ່ຜູ້ດຽວເນາະ. ຈັກ ໂດຍ. ແນມທາງນີ້ກໍບໍ່ເຫັນໃຜ ແນມນີ້ກໍບໍ່ເຫັນໃຜ ບໍ່ເຫັນອ້າຍນ້ອງເຮົາຫັ້ນນະ. ໂດຍ. ເຫັນໃຈນ້ອງຢູ່. ຄືຍາມນີ້ແຫຼະ ຍາມເທດສະກອກເທດສະການເປັນຕົ້ນ ສ່ວນຫຼາຍເພິ່ນຈະຊຸມນຸມຄອບຄົວ ຢູ່ນຳກັນຫັ້ນນະ ແຕ່ວ່າເຮົາຢູ່ຜູ້ດຽວ ກໍຊິວ່າແນວໃດເນາະ ກໍມີແຕ່ສູ້ໆຫັ້ນແຫຼະ. ໂດຍ ຂອບໃຈຫຼາຍໆ. ອ້າຍມາມື້ນີ້ກໍຈຸດປະສົງຫຼັກໆ ກໍຄືມາຫຼິ້ນນຳນ້ອງຫັ້ນແຫຼະ ມາອັບເດດ ເພາະວ່າ FC ຫຼາຍໆຄົນກໍໄດ້ຄອມເມັນທາງຊ່ອງຂອງບ່າວຝົນ ຖືວ່າຫຼາຍເຕີບຫັ້ນນະ 80 ເປີເຊັນແມ່ນຕ້ອງໄດ້ເອີ່ຍຊື່ຂອງນ້ອງເດີມເພິ່ນ. ບ່າວຝົນໄປຫານ້ອງເດີມແດ່ ຄິດຮອດ ເພິ່ນວ່າດົນແລ້ວບໍ່ໄດ້ໄປຫານະ. ມື້ນີ້ບ່າວຝົນມີໂອກາດ ກໍເລີຍໄດ້ມາຫາທາງນ້ອງເດີມເພິ່ນ ແລ້ວກະແມ່ພິມເພິ່ນຝາກເງິນ 1000 ບາດ ໃຫ້ບ່າວຝົນຊື້ໄຂ່ ຊື້ນົມ ຊື້ຊີ້ນໝູໃຫ້ນ້ອງເພິ່ນ. ແຕ່ວ່າແມ່ເພິ່ນກໍຝາກດົນແລ້ວ ແຕ່ວ່າບ່າວຝົນກໍບໍ່ໄດ້ມີໂອກາດເທື່ອເນາະ. ມື້ນີ້ບ່າວຝົນມີໂອກາດ ກໍເລີຍໄດ້ມາຫາທາງນ້ອງເພິ່ນ. ເຖິງແມ່ນວ່າຕອນນັ້ນບ່າວຝົນບໍ່ໄດ້ມາຫາ ແຕ່ຄວາມສຳພັນລະຫວ່າງບ່າວຝົນນ້ອງເດີມ ເປັນອ້າຍເປັນນ້ອງກໍຄືເກົ່າ ຮັກແພງຄືເກົ່າຫັ້ນ. ໂດຍ. ເຖິງແມ່ນບ່າວຝົນຊິບໍ່ໄດ້ມາຫາຄູ່ມື້ ບ່າວຝົນກໍຮັກນ້ອງເດີມກໍຄືນ້ອງນີ້ແຫຼະ ນ້ອງນຸ່ງ ຍັງເປັນຫ່ວງເປັນໃຍ. ກໍບໍ່ແມ່ນວ່າບ່າວຝົນກຳລັງບໍ່ຮູ້ ແຕ່ບ່າວຝົນກໍຮູ້ພຸ້ນແຫຼະ ຄືບ່າວຝົນແຈ້ງມານະ ແຕ່ດົນລະ. ເອົາມານີ້ ເບິ່ງຊິເອົາເອງ ນົມແລັກຕາຊອຍມາຝາກຈ້າ. ເອົາ ກອງນີ້ມັນຈັ່ງຍາວ ມັນຈັ່ງສູງ ມັນເລີນເທິນເຖິກ. ກັນເອງ ກັນເອງກັບນ້ອງເດີມຈ້າ. ເພາະວ່າເຮົາກໍຮູ້ ຂອບໃຈຫຼາຍໆ ອ້າຍສາຍພົນ. ໂດຍ. ຊີ້ນນີ້ ເອົາອັນນີ້ຫ້ອງ ສູງໂພດ. ໃຫ້ນ້ອງເດີມກິນເລີຍ ນົມ ໃຫ້ອ້ວນ ໃຫ້ຕຸ້ຍ ໃຫ້ພີ. ຈົນແມ່ມາລະ ໂອ້ ລູກສາວຂ້ອຍສະມາຈ່ອຍແທ້ ກິນເຂົ້າໜ້ອຍ. ເອົາ ຂອບໃຈຫຼາຍໆເດີ. ໂອເຄ. ໂອ້ ເຮຍລະ ບີບມັນເຕັມເດ້ ເຕັມກ່ອງລະ ກິນ. ແຊບຫຼາຍ. ນົມສອງກ່ອງ ບໍ່ແມ່ນສອງກ່ອງ ສອງແພັກ ໄຂ່ສອງແຕະ ແລ້ວກະຊີ້ນໝູ 2 ໂລ ຫຼືວ່າໂລປາຍ ບໍ່ຮູ້ດອກ ເພິ່ນໄປຊື້ 2 ໂລນີ້ແຫຼະ ເພາະວ່າແມ່ເພິ່ນໃຫ້ຊື້ 2 ໂລ. ໂດຍ. ແຕ່ກໍມີຢູ່ເຫຼືອ ດຽວບ່າວຝົນຊິເອົາເງິນສົດໃຫ້ນ້ອງເພິ່ນ. ແມ່ພິມເພິ່ນຝາກມາ 1000 ບາດໃຫ້ບ່າວຝົນ ຊື້ຂອງກິນຂອງຢາກໃຫ້ນ້ອງເດີມຫັ້ນແຫຼະ. ຊື້ຫຼາຍຈັກໜ້ອຍ ຄືນ້ອງບໍ່ມີຕູ້ເຢັນແມ່ນ ແຕ່ວ່າ ໂດຍ. ມັນຊິເນົ່າເດ້ຊີ້ນນີ້ ຄັນບໍ່ປີ້ງໄວ້. ໂດຍ. ເຮົາຕ້ອງປີ້ງ ປີ້ງແຫ້ງໆ ແລ້ວກໍເອົາໄວ້ຕຸນ ເອົາໄວ້ກິນມື້ໜ້າຫັ້ນນະ. ຄັນວ່າມັນແຫ້ງມັນກໍຈະບໍ່ເນົ່າ ບໍ່ບູດ. ແຕ່ວ່າໂຕນີ້ເອົາໄວ້ໄດ້ຢູ່ ໂຕນີ້ໄຂ່. ໂດຍ. ປະມານກິນຈັກມື້ນີ້ແຫຼະ ເບິດນີ້? ຫຼາຍມື້. ຫຼາຍມື້ເຕີບເນາະ ເພາະນ້ອງເພິ່ນກໍຢູ່ຜູ້ດຽວພີ່ນ້ອງ ນ້ອງເດີມເພິ່ນ. ກໍເບິດສ່ຳນັ້ນແຫຼະນ້ອງເດີມ ຝົນມາມອບອັນນີ້ ເປັນສະພານບຸນໃຫ້ແມ່ພິມ. ໂດຍ ກໍ ມີແຕ່ວ່າຂອບອົກຂອບໃຈທາງແມ່ເພິ່ນ. ໂດຍ ກໍຂອບບຸນຂອບຄຸນ ຂອບບຸນຂອບຄຸນທາງແມ່ພິມຢູ່ຝັ່ງໄທທີ່ຝາກມາໃຫ້ເຄື່ອງໃຫ້ອ້າຍຝົນເປັນສະພານບຸນໃຫ້ໃນຄັ້ງນີ້ ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ. ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ໃຫ້ຈະເລີນຈະເລີນ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ກໍຂໍປີໃໝ່ປີນີ້ ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານ ແລະ ແມ່ໆທຸກໆຄົນ ແລະ ອ້າຍຝົນນຳ ກໍຂໍໃຫ້ເຈີສິ່ງດີໆເຂົ້າມາໃນຊີວິດຕະຫຼອດໄປເດີ ໃຫ້ຢ່າເຈັບຢ່າຈົນ ລ່ຳໆລວຍໆ ຍິ່ງໆຂຶ້ນໄປ. ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ເຮັງປັງໆ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ສາທຸ. ດົນແລ້ວບໍ່ໄດ້ຍິນທາງນ້ອງເດີມເພິ່ນອວຍພອນ ຕັ້ງແຕ່ພຸ້ນແຫຼະ ມື້ບຸນບ້ານ. ເອົາ ໂອເຄ ແນວນັ້ນແຫຼະນ້ອງເດີມ ເບິດສ່ຳນີ້ແຫຼະ. ມີແຕ່ບ່າວຝົນກໍຊິກຽມກັບບ້ານກັບຊ່ອງເນາະ ມາກິນເຂົ້າແລ້ວ ຂອບອົກຂອບໃຈ. ໂດຍ. ທີ່ວ່າລ້ຽງຕ້ອນຮັບບ່າວຝົນເນາະ ມາຢ່າງດີເນາະ. ເອົາ ສຸດທ້າຍທ້າຍສຸດ ບ່າວຝົນກໍຂໍອວຍພອນສະບາຍດີປີໃໝ່ ຟ້າໃໝ່ ກໍຂໍໃຫ້ທຸກໆຄົນ ຜູ້ໃຫຍ່ໃຈບຸນທຸກໆຄົນ FC ທຸກໆຄົນ ປີໃໝ່ນີ້ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກະເຮັດວຽກ ຫຼືວ່າການງານອັນໃດ ທຸລະກິດອັນໃດ ກໍໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເນາະ ບໍ່ເຈັບບໍ່ຈົນ. ແລ້ວກະຂໍອວຍພອນໃຫ້ນ້ອງເດີມມີສຸຂະພາບແຂງແຮງຕະຫຼອດປີຕະຫຼອດໄປພຸ້ນແຫຼະ ບໍ່ເຈັບ ໂດຍ ບໍ່ໄຂ້ຄືຜ່ານມາໃນປີເກົ່າຫັ້ນ ໃຫ້ຕົວໃດມັນບໍ່ດີ ຫຼືວ່າເຄາະເຂັນເຄາະຮ້າຍອີ່ຫຍັງ ໃຫ້ມັນຢູ່ກັບປີເກົ່າຫັ້ນແຫຼະ. ປີໃໝ່ ຟ້າໃໝ່ ກໍເປັນຄົນໃໝ່ ຄົນທີ່ລ່ຳລວຍໆ. ໂດຍ. ແລະ ບ່າວຝົນຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ໂດຍສະເພາະກໍແມ່ນພວກແມ່ໆ ແລ້ວກໍແມ່ພິມເນາະ ທີ່ວ່າໃຫ້ບ່າວຝົນມາເປັນສະພານບຸນໃນຄັ້ງນີ້. ໂດຍສະເພາະກໍແມ່ນທາງແມ່ເພິ່ນໂອນເງິນໃຫ້ບ່າວຝົນ 1000 ບາດ ແລ້ວກໍມາຊື້ຂອງກິນຂອງຢາກໃຫ້ນ້ອງເດີມຈຳນວນໜຶ່ງເນາະ. ບ່າວຝົນກໍຂໍອວຍພອນໃຫ້ທາງແມ່ໆເບິດທຸກຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ໃຫ້ອາຍຸໝັ້ນຂວັນຍືນ ປີໃໝ່ເນາະພີ່ນ້ອງ. ເອົ້າ ຍັງເນາະ ລືມວ່າຊິມອບເງິນ ເງິນທີ່ເຫຼືອ ແມ່ເພິ່ນໂອນໃຫ້ເນາະ 1000 ບາດ ກໍປະມານ 600,000 ປາຍນີ້ແຫຼະ. ບ່າວຝົນຊື້ອັນນີ້ກໍປະມານ 400,000 ນະ 400,000 ປາຍ ຊິໃຫ້ນ້ອງ 300,000 300,000 ເລີຍ. ຕື່ມເງິນບ່າວຝົນ ຈັກພໍຈັກບໍ່? ໜຶ່ງ ສອງ ສາມ ເອົາໄວ້. ໂດຍ. ເອົາໄວ້ຊື້ຫຍັງເດ້ ມື້ແລງ ລູກຊີ້ນບໍ່ ນ້ອງເດີມມັກ. ໜຶ່ງ ໂດຍ ສອງ ສາມເນາະພີ່ນ້ອງ. ນີ້ເຫຼືອ 100,000 200,000 ເອົາ. ຂອບໃຈຫຼາຍໆເດີ. ເອົາໄວ້ຊື້ກິນຊື້ຢາກັນແຫຼະ. ໂດຍ. ແລ້ວແຕ່ນ້ອງເນາະ ເພິ່ນຢາກຊື້ຢາກກິນຫຍັງ ຕົວໃດທີ່ເຮົາຊື້ເຮົາກິນແລ້ວມັນມີຄວາມສຸກກໍຊື້ກິນ. ໂດຍ. ຕອນເຮົາຍັງມີຊີວິດຢູ່ເນາະພີ່ນ້ອງ. ເອົາ ໂອເຄເນາະພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ຖ້າຫາກວ່າບ່າວຝົນເວົ້າຈາຜິດພາດປະການໃດ ຫຼືວ່າເຮັດຜິດພາດປະການໃດ ກໍຂໍໂທດຂໍອະໄພ ສາມາດຕຳໜິຕິຕຽນບ່າວຝົນ ທາງຄອມເມັນ ຫຼືວ່າທັກຫາສ່ວນໂຕເນາະ. ບ່າວຝົນກໍຍິນດີຮັບຟັງ ແລ້ວກໍຊິປັບປຸງຕໍ່ໄປເນາະພີ່ນ້ອງ. ໂອເຄ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ບັນທຶກ.